ມີແຕ່ຮອຍຄົນຮັກ ຊິມີໜໍ່ໄມ້ຢູ່ບໍ່? ມາສວຍໂພດ. ໃສ ມີຮອດໜໍ່ໄມ້. ເຫັນແຕ່ຮອຍເຂົາເຈົ້າຫັກເອົາ. ແມ່ນ ເຈົ້າຫາມີໄມ້ບໍ່ເຈົ້າ? ເຈົ້າຫາເຊົ້ານີ້ ອັນນີ້ມັນ 8 ໂມງລະ ບໍ່ໄດ້ເອົາ 8 ໂມງຊິພາກັນໄປຫາໜໍ່ໄມ້. ເຮົາບໍ່ໄດ້ເອົາໝາກອຶ ໝາກບວບ ໝາກກູດ. ເອົາໝາກອຶເລີຍມາປູກໄວ້ ໄຟໄໝ້ຄັກກະດອງ ງົວຈັ່ງບໍ່ກິນ. ບ່ອນມາຫາກັບສາວລອຍ ບ່າວອອຍ ບ່າວເນີແຫຼະພີ່ນ້ອງ. ຫາໜໍ່ໄມ້ກັນຈ້າ ພີ່ນ້ອງຈ້າ ນີ້ຈ້າ ໜໍ່ໄມ້ກຳລັງແຕກ ກຳລັງແຕກ ໜໍ່ໄມ້ໄຟໄໝ້ພີ່ນ້ອງນີ້ ໂອ້ຍ ໂອ້ຍ ກຳລັງແຕກງາມໆນີ້ຈ້າ. ແໜງບັກໃຫຍ່. ໂອ້ຍ ສາມແໜງໃຫຍ່ໆຕິດກັນເລີຍພີ່ນ້ອງ. ເມື່ອວານນີ້ກໍແກງບໍ່? ແມ່ນ້ອງຕີນກິນດຸໆ ແກງໜໍ່ໄມ້ພີ່ນ້ອງ ເພິ່ນມັກ. ໄປຫາເຫັດບົດຢູ່ເລີຍອັນນະ ຜັກມາແກງ. ໄດ້ບໍ່ເຫັດບົດເມື່ອວານນະ? ໄດ້ບາງກຳນີ້ແຫຼະ. ມັນບໍ່ອອກເນາະ ເຂົາອີຊີໄປຫາກໍໄດ້ຫຼາຍແທ້ວະ. ໂອ້ ໝູນເອົາຢູ່ໃນພຸ້ນ ວ້າວ ສວຍໆເດ້ພີ່ນ້ອງ ນີ້ຈ້າ ງາມແຮງ ນີ້ ນີ້ລົງມາກະພໍ້ນີ້ງາມແຮງ. ໜໍ່ໄມ້ໄຟໄໝ້ ໄດ້ແຕ່ແໜງສ່ຳນີ້ເຕັມກະຕ່າ ແກງສ່ຳຊິຄັກພີ່ນ້ອງ. ຢູ່ບ້ານອີ່ແມ່ໄປເອົາສ່ຳນີ້ແຫຼະ. ຢູ່ທາງໃດກໍໜໍ່ໄມ້ຫຼາຍຢູ່ບໍ່ ຢູ່ບ້ານ? ຮອດເຊເດ້. ມັນຊຸ່ມເນາະ. ອີ່ແມ່ລາວໄປເອົາແລ້ວ ມີແຕ່ແໜງສ່ຳນີ້ກ້ອຍລະ. ໄດ້ກຳໜຶ່ງພີ່ນ້ອງ ກໍດີນະ. ນີ້ ກໍລະກຳຄືຊິຄັກ ນີ້ ໝຸ່ນເປັນໝຸ່ນຈ້າ ຄັນໄຟໄໝ້ແລ້ວມັນອອກເນາະ. ໂຈດ ຝັ່ງພຸ້ນມັນໄດ້ໄປເດ້ພີ່ນ້ອງ ເບິ່ງວ່າກໍນີ້ລາວຈະໄດ້ເຍອະຂະໜາດໃດ. ແຕກພີ່ນ້ອງເອີຍ ຫາກະແຕກ ວ້າຍ ນີ້ ລຽງກັນເລີຍຊາຢູ່ນີ້ ຫາກະແຕກ ນີ້ ງາມໆເລີຍຈ້າ ມີແຕ່ແໜງງາມໆ ປ້າ ນີ້ ກໍນີ້ລາວໄດ້ເຍອະມາກ ນີ້ຈ້າ ຫາກະເລີ່ມແຕກເປັນຕະປຸດຕິພີ່ນ້ອງ ອີກສອງສາມມື້ ງາມ ໄຟໄໝ້ຄັກອີ່ຫຼີທາງນີ້ນະ. ອັນນີ້ຊິເປັນໜໍ່ໄມ້ໄຜ່ເດ້ພີ່ນ້ອງ ແຄມຂອງ ກິນເປັນໜໍ່ໄມ້ໂຈດ ໜໍ່ໄມ້ໂຈດມັນຊິຢູ່ເທິງໆ ເລາະເທິງໆ ສ່ວນແຄມຫ້ວຍນີ້ຊິເປັນໜໍ່ໄມ້ໄຜ່ເບິດ ທັງຫ້ວຍທັງຂອງເລີຍສະແຕ ຄືວ່າໄຟມັນໄໝ້ຢູ່ບໍ່ແມ່ນຕິ? ສວນລຸງສອກ ສວນລຸງຊາ ໄຟໄໝ້ເບິດບໍ່ແມ່ນຕິ? ໄຟໄໝ້ຕອນນັ້ນເປັນເທົ່າໃດມື້ທາງສາຍນັ້ນນະ ຈະໄໝ້ຄັກປານຫຍັງບໍ່ຈັກ. ລົງມາຫ້ວຍ ລົງມາຫ້ວຍແລ້ວພີ່ນ້ອງ ນີ້ກຳລັງຊີ້ ອ້າຍ ຫາກະແຕກ ນີ້ເດ້ ຫາກະແຕກ ນີ້ ຫາກະແຕກພີ່ນ້ອງ ນີ້ນ້ອຍໆ ຫາກະຊຸ່ມ ຫາກະແຕກເນາະ. ນ້ອງແມ່ນ້ອງຕີໝຸນເກີນໄດ້ໄໝ ໝຸນຍຸກໆ ບໍ່ໄດ້ຍ່າງໝຸນຈຸກໆ ໂອ້ ໜໍ່ໄມ້ພີ່ນ້ອງ ນີ້ ນີ້ກຳລັງສີດແຕ່ທຸງຂະຫຍະຢູ່ນີ້ ນີ້ຈ້າ ນີ້ ນ້ຳເສີຍຊັ້ນ ມັນກຳລັງແຕກຕາມການມັນເນາະ. ແກງແຊບບໍ່ແນວນ້ອຍພຸ້ນນະ. ມັນອ່ອນນະພີ່ນ້ອງ ໜໍ່ໄມ້ໄຟໄໝ້ມັນຊິອ່ອນແບບວ່າ ທີ່ເຮົາຈັບມັນຊິຫັກແຕກເປາະ ແຕກເປາະ ແຕກເປາະ. ບາງທີຈັບຄ່ອຍໆກໍແຕກ ຫັກແຕກຢູ່. ນີ້ເຕັມກຳນ້ອງຕິ. ຖືກກໍຫຼາຍກໍເປັນກຳພີ່ນ້ອງເອີຍ. ນີ້ ງາມເລີຍຈ້າ. ໃສ່ຢູ່ໃນ ເຫັນຢູ່ເນາະ. ເພິ່ນອ້ອມຕາໜ່າງຄັກແນ່ເນາະ ຄັກ ເຮັດຄັກແທ້ວະ. ນາໃຜຕ້ອງອ້ອມຕາໜ່າງນະແຕ່ ຮະ? ຖອດແຕ່ອ້ອມຕາໜ່າງນີ້ຕາວະ. ອໍ ແຕ່ລາວແອ້ມເອົາແຕ່ຊ່ຳນີ້. ພີ່ນ້ອງເບິ່ງແດ່ ໜໍ່ໄມ້ນະ ຂຽວເຕັມຢູ່ ຂຽວໆ ຈ້າ ນີ້ ໄດ້ແໜງໃຫຍ່. ໂອ້ຍ ຂ້ອຍລະຢາກໃຫ້ຝົນຕົກແຮງຄືທາງບ້ານອຳມາລາເດ້ພີ່ນ້ອງ. ທາງນີ້ນະບໍ່ໄດ້ມີຝົນ ກະຈົກກະແຈັກ ຕົກກະພໍແຕ່ດິນຊຸ່ມຊື່. ຝົນແຮງບໍ່ປານນັ້ນ? ທາງພຸ້ນແຮງສຸດເທື່ອເດ້ ຝົນເຂົ້າເທົ່າໃດເທື່ອເລີຍ. ກະເບິ່ງໃນ ສັບປະຄັກແທ້ ເບິ່ງແດ່ ມັນຫາກະແຕກນະ. ງາມໆ ນີ້ ຊູເງົາໄປປຸລຸປຸລຸຢູ່ນີ້ພີ່ນ້ອງ. ຫາກະແຕກ ເບິ່ງແດ່ ງາມໆ ເບິ່ງແດ່ ນີ້ ຫາກະແຕກນະ ງາມໆ ພົ້ນປຸລຸປຸລຸຢູ່. ຄັກອີ່ຫຼີ ນີ້ ແຕ່ຫັ້ນບໍ່ທັນໄດ້ພໍເອົາ ຫາກະແຕກ. ສະໄໝກ່ອນນະພີ່ນ້ອງ ສະໄໝກ່ອນ ພະລາຍັງນ້ອຍ ເວລາເຮັດນາທົ່ງນີ້ນະ ເຮົາຊິມີນາສອງທົ່ງເນາະ ເຮົາຊິມາປຸກຕູບນອນໃນນີ້ແຫຼະ. ບາງທີເຮັດຊຸມນອນ ບາງທີກໍນອນກາງແປນ. ເວລາຂົນນັ້ນນີ້ ເຂົ້າກໍຂົນຂ້າມຫ້ວຍໂຕນີ້ມາ ແລ້ວກໍຈອດລົດ ຈອດລົດຢູ່ນີ້ ຈອດລົດຢູ່ນີ້ ເພາະມີທາງຂຶ້ນໄປນີ້ ຫາມເຂົ້າຂ້າມຫ້ວຍ ນອນເຝົ້າເຂົ້າ ພາກັນນອນກາງນີ້ລົດໄດ໋ ນອນນີ້ກາງແປນ ບາງທີເອົາເຟືອງມາເຮັດເປັນຊຸມກັບພວກອ້າຍ ມ່ວນເດ້ ມັກໄດ້ວິວຄົນລະແບບນີ້ ເວລາເຮັດນາທົ່ງນີ້ນະ. ມາຫາໜໍ່ໄມ້ໄຜ່ໃໝ່ຈ້າ ພີ່ນ້ອງຈ້າ ນີ້ຈ້າ ງາມໆນະ ສີຂະຫຍາຍຢູ່ ສ່ຳຊິແກງ. ຕີຊິໝຸ່ນເອົາໜໍ່ໄມ້ພີ່ນ້ອງ ພຸ້ນ ຢູ່ເທິງງ່າມັນພຸ້ນ ເປັນຊັ້ນເປັນຊັ້ນ ຂຶ້ນສາມຊັ້ນ ດຶກ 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 ປີນເປັນປີນ ພຸ້ນ ຄວາມເກັ່ງຂອງນາງນະ ຄັນນາງປີນສຸດລິດ ມັນຂໍ້ຕົວທີສອງຍັງຢູ່ເດ້ນະ ຂໍ້ເທິງນະ ບໍ່ໄດ້ເບິດ ເຫຼືອສອງແໜງສາມແໜງ ມັນຢູ່ຝັ່ງ ໝຸ່ນເປັນໝຸ່ນ ໝຸ່ນໄປໝຸ່ນມາກໍໄດ້ກຳນີ້ເນາະ. ມັນອອກສູ່ຂໍ້ອີ່ຫຼີເນາະ ພຸ້ນນະ ອັນນັ້ນຂໍ້ເດ້ ມັນຫາກກະເລີ່ມປຸລຸປຸລຸຢູ່ເນາະ ຍັງສັ່ນຢູ່ ຫາກກະເລີ່ມພົ້ນ ພີ່ນ້ອງເອີຍ ຫາກໄດ້ຫາກກະພົ້ນຕິ. ນີ້ພີ່ນ້ອງ ງາມໆ ເປັນໜໍ່ໂຈດນີ້ ອີກກຳໜຶ່ງເພິ່ນປີນ ໝຸ່ນໆ ໝຸ່ນໆ ພີ່ນ້ອງ ເບິ່ງນີ້ ໜໍ່ໄມ້ໂຕນີ້ນະ ນີ້ໆ ງາມໆ ສີຂະຫຍາເຕັມຢູ່ ມັນກຳລັງຂຽວ ມັນຊຸ່ມເນາະ ຊຸ່ມແລ້ວມັນກຳລັງເລີ່ມແຕກ. ນານ້ອງໄຜ່ເນາະ ຈັ່ງຊີ້ລະ ໃໝ່ບໍ່ ໄຜ່ໃໝ່ບໍ່? ຫາກະແຕກ ນີ້ ງາມໆ ຂາວຂະຫຍາເລີຍຈ້າ. ປາໜໍ່ໄມ້ນຳກັນເດີຈ້າ ພີ່ນ້ອງຈ້າ ມາກັບແມ່ນ້ອງຕີມື້ນີ້. ງາມອີ່ຫຼີ. ເມື່ອວານນີ້ປາຂຶ້ນ ຄືວ່າບໍ່ ເຂົາໄດ້ປາຫຼາຍປານຕິ ເອົາພິຊາລົງຄໍ ມີຄົນພາໄປຫາປາ ພີ່ນ້ອງເອີຍ. ນີ້ໜໍ່ໄມ້ ໄດ້ຜູ້ລະ 4-5 ໂລ ຮ້ອນປຸລຸປຸລຸ ຫາກະພົ້ນອີ່ຫຼີ ລໍໄດ້ດີນະ ອີກສອງສາມມື້ ກໍໄດ້ ກໍມີແຕ່ຫາກະພົ້ນ. ນີ້ໜໍ່ບັກໃຫຍ່ ພຸ້ນນະ ຕົວນັ້ນແຮງໃຫຍ່ ຫາກະພົ້ນ ຫາກະພົ້ນ ພີ່ນ້ອງ. ໜໍ່ຫຍັງເຂົາເອີ້ນ? ນີ້ພີ່ນ້ອງ ພໍ້ໜໍ່ໃຫຍ່ແລ້ວຈ້າ ນີ້ ສອງໜໍ່ຕິດກັນນະ ຂວາດລົງໄປກໍເຈີຕຸດມັນອີກ. ຄັກໆໆ ແລ້ວພີ່ນ້ອງນີ້ ຜູ້ ຕົວຜູ້ແຮງໜໍ່ ໜໍ່ງາມໆ ຕົວຜູ້ກໍໄດ້. ໂອ້ຍ ມັນຊຸ່ມເນາະ ຊຸ່ມຄັກໆ ຂີ້ດິນນະ. ນີ້ ຕີກຳລັງຫັກໜໍ່ໄມ້ໜໍ່ໃຫຍ່. ໂອ້ຍ ປາດຂາວ ໝານຢູ່ເດ້ພີ່ນ້ອງ ໝານຢູ່ເດ້. ມື້ກັບມາກັບສາວລອຍບໍ່ຄ່ອຍຫຼາຍປານນີ້ເນາະ ອັນນີ້ມານີ້ຍັງເຫັນຄັກຢູ່ເດ້. ນີ້ ພີ່ນ້ອງມາເບິ່ງໜໍ່ອັນນີ້ພີ່ນ້ອງ ໜໍ່ເຄືອຫຍັງເກາະ ສົ້ມໂກ້ຍເດ້ເນາະ ແມ່ນບໍ່? ບໍ່ ໜໍ່ເອື້ອງ ໜໍ່ເອື້ອງ ເຂົາເຈົ້າກິນເດ້. ໜໍ່ເອື້ອງ ພີ່ນ້ອງຮູ້ຈັກໜໍ່ເອື້ອງບໍ່? ໜໍ່ເອື້ອງ ໜໍ່ເຂືອງບໍ່? ແມ່ນບໍ່? ເຈົ້າເອີ້ນ ໜໍ່ເຂືອງ ຍອດມັນນະເຄີຍກິນຢູ່ດອກ. ກໍນີ້ ກໍນີ້ໄດ້ຫຼາຍເດ້ພີ່ນ້ອງ ງາມ ນີ້ ອ່ອນ. ຫາໜໍ່ໄມ້ໄພໃໝ່ນຳກັນເດີຈ້າພີ່ນ້ອງ. ກໍນີ້ແຫຼະ ພາກັນໝຸ່ນກໍໜໍ່ໄມ້ ກໍຊິຍ່າງກົ້ມກົວກົ້ມກົວຢູ່ ເກັບ ເກັບມາ ຫັກມາໂລດ ຢູ່ໃນພຸ້ນນະ. ມັນຫັກກະພົ້ນ ຜູ້ ໝຸ່ນແມ່ນຕີແຫຼະພີ່ນ້ອງ ສ່ຳຊິໝຸ່ນ ປ້າ ມືສອຍ ໜ້າສອຍ ໂຕສອຍເບິດ ໝຸ່ນກໍໜໍ່ໄມ້ພີ່ນ້ອງເອີຍ ໝຸ່ນປຸ້ຍໆແຫຼະເຈົ້າ. ກໍຊິກໍໄດ້ບໍ່ງ່າຍເດ້ ເອົາໄປຂາຍ ຂາຍໝົກລະ 20 ບາດ 40 ບາດກໍສ່ຳຊິແກງແລ້ວຄົນຊື້ນະ. ກໍມາເລີ່ມໄດ້ຫຼາຍ ຄັກອີ່ຫຼີເດ້ພີ່ນ້ອງ ພໍໄດ້ກິນ ພໍໄດ້ເກັບຢູ່ນີ້ພີ່ນ້ອງນີ້ ງາມໆ ນີ້ໆ ແດງໆ ງາມໆ ເລີຍນີ້. ຜູ້ມີແຕ່ແໜງໃຫຍ່ໆ ເນາະ ນີ້ແໜງນີ້ກໍບັກໃຫຍ່ໆ ນີ້ ແຕ່ແໜງໃຫຍ່ໆ ຜູ້ເປັນຕະປຸຕະປຸ ພີ່ນ້ອງເຫັນບໍ່? ນີ້ ແຕ່ແໜງງາມໆ ໜໍ່ໄມ້ໄພໃໝ່ພີ່ນ້ອງ ຄັກອີ່ຫຼີ ມັນຄັກຈັ່ງຊີ້ນີ້ເອງນີ້. ໂອ້ຍ ລວກກິນ ໃສ່ອື່ນ ໜໍ່ຂາວໆ ພີ່ນ້ອງ ພໍໄດ້ຫັກຢູ່ເດີ ວ່າທາງນີ້ ນີ້ ແກລເຈີຍແກລ ສີ່ຂະຍຸຂະຫຍາຢູ່ພີ່ນ້ອງจ๋າ. ໂອ້ ສອງກໍຕິດກັນ ກໍແລ້ວກໍສີ່ຂະຫຍາຢູ່. ມັນຊຸ່ມພີ່ນ້ອງ ກະເດັກນີ້ ໜໍ່ໄມ້ ໜໍ່ໄມ້ໄພໃໝ່ນະຄະ ນີ້ ຄັກຈັກຊີ້ເລີຍເນາະພີ່ນ້ອງ. ຜູ້ຝັ່ງພຸ້ນກໍມີ ນີ້ກໍມີ ວ້າວ ຝັ່ງນີ້ກໍມີ ມາຫັກໜໍ່ໄມ້ນຳກັນພີ່ນ້ອງຈ້າ. ນີ້ ນີ້ ແດງງາມ ໄດ້ບໍ່? ບໍ່ໄດ້ ນີ້ ພີ່ນ້ອງ ງາມໆ ເລີຍຈ້າ. ຝັ່ງນີ້ກໍມີ ຝັ່ງນີ້ ຝັ່ງນີ້ກໍຂາວໆ ຈັວະໆ ແໜງໃຫຍ່ໆ ເລີຍ ນີ້ ເລິດໆ. ຜູ້ກໍເທິງພີ້ກໍມີພີ່ນ້ອງ ກໍຕິດກັນນີ້ ນີ້ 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 ງາມໆ ເລີຍຈ້າ. ນີ້ພີ່ນ້ອງ ໂອ້ຍ ສວຍຢູ່ ແໜງໃຫຍ່ງາມອີ່ຫຼີ. ພໍ້ອີກແລ້ວ ພໍ້ອີກແລ້ວ ຢູ່ເທິງວ່າຊັ້ນ ດຽວປີນຂຶ້ນເທິງກ່ອນເດີພີ່ນ້ອງ. ປູ້ຍ ໃໝ່ຄັກອີ່ຫຼີ ຢ່າເອົາໝາກອຶມາປູກເດ້ ເອົາໝາກອຶມາປູກເດ້ ດຽວນີ້ນີ້. ໄປເບິ່ງໜໍ່ໄມ້ງາມພີ່ນ້ອງ ເບິ່ງໜໍ່ໄມ້ງາມ. ມື້ນີ້ລືມໃສ່ໝວກອອກມາແຕ່ເຮືອນ ຍ່າງຫຼູໆ ມາເລີຍ ແມ່ນ້ອງຕິເທົ່າໄປຄ່ະ. ໂອ້ຍ ຫັກກະແຕກ ຄັກອີ່ຫຼີ. ເບິ່ງໜໍ່ໄມ້ ໂອ້ຍ ຄືງາມແທ້ນັ້ນນະ ເບິ່ງ ເບິ່ງ ງາມອີ່ຫຼີ. ເບິ່ງຖ່າຍອັນນີ້ກ່ອນພີ່ນ້ອງ ພີ່ນ້ອງ ໜໍ່ໄມ້ນະ ປ້າ ຫັກໄຄ ແຕ່ເສຍດາຍ ແຕ່ມັນຫັກກະພົ້ນເນາະ. ປ້າ ຈະເຕັມເຫງົາ ມີແຕ່ແໜງໃຫຍ່ໆ ສະອອນຍັງງາມໆ. ເບິ່ງແດ່ ເສຍດາຍມັນຍັງຈັກສັ້ນເນາະ. ພຸ້ນນະ ຂ້າງໃນນະ ສີປະລຸປະລູຢູ່ເບິ່ງແດ່ ປ້າ ຈະເຕັມເຫງົາ ຊະປະງາມແທ້ ເສຍດາຍມັນສັ້ນພີ່ນ້ອງ ສັ້ນກະເອົາຄ່ະ ເຮົາໄດ້ມາຫາແລ້ວນະຈ້າ. ນີ້ ເບິ່ງແດ່ ໂອ້ຍ ຊ້ອນກັນຢູ່ ແຕ່ລະເຫງົານະ ສີຂະຫຍາຢູ່ນີ້. ໜໍ່ໄມ້ບັດນີ້ນະ ຄືຄັກແທ້. ປ້າ ຄັນແບບວ່າ ຄັນມາເຫັນຊ່ວງມັນຍາວຂຶ້ນຈັກຄືບໜຶ່ງນີ້ ຈັກຊິງາມ. ຜູ້ ຢູ່ສົນຜູ້ແຮ່ງຄັກ ສົນຜູ້ແຮ່ງຄັກ ຜູ້ ນີ້ໄປກິມໆ ຢູ່. ອອກຄັກອີ່ຫຼີ ມັນໃໝ່ຄັກ. ເອົາຄ່ະພີ່ນ້ອງຈ້າ ເພາະວ່າເຮົາມາຫາໜໍ່ໄມ້ໜວດຕູດ ເຮົາຕ້ອງເອົາໃຫ້ໝົດ. ຊິຈະ ອໍ ສັ້ນໆ ກໍເອົາ ເອົາຄ່ະ ເພາະມັນປອກແກງໄດ້ຄືເກົ່າຈ້າ. ນີ້ ຍັງຕີທາງສຸດລິດ. ພີ່ນ້ອງ ຢ່າວ່າມັນສັ້ນເດີພີ່ນ້ອງ ຂາຫັກກໍຕ້ອງເອົາ ເຮົາບໍ່ເອົາ ຄົນອື່ນມາເຂົາກໍເອົາຢູ່ດີຈ້າ. ໄປແກະໄດ້ກໍໄດ້ຫຼາຍເຕີບນີ້ ພໍດີແກງ. ມັນອັນນີ້ໄດ໋ ມັນເປັນໜວດເນາະ ຄັນເປັນໜໍ່ກໍສ່ຳໜໍ່ຍາວເຕີບຫັ້ນແຫຼະ ຄັນເຮົາເປັນໜໍ່ໃຫຍ່ ອັນນີ້ມັນເປັນໜວດໜໍ່ໄມ້ເດ້ ແກະອອກກໍ ຄັນເປັນໜໍ່ກໍຄືໜໍ່ໃຫຍ່ນີ້ແຫຼະນີ້ນະ ອັນນີ້ເປັນແໜງໜວດ ຊິແກະອອກກໍຫ້ວຍ ຕຸ້ຍໆ ສ່ຳໂປຣຕີນມາແລ້ວນີ້ ນີ້ຄັກໆ ຄັກອີ່ຫຼີ ງາມໆ ຕະປຸຕະປຸຢູ່ ອັນນີ້ກໍດຽວ ຄັນມັນຍາວກວ່ານີ້ນີ້ ໂຫ ແຮ່ງຊິຄັກເນາະ ປ້າ ເບິ່ງນີ້ ຄັນຍາວນີ້ສ່ຳຊິຄັກ ສອງກຳ ນີ້ມັນໄດ້ເບິດແຕ່ງນີ້ເດ້ ນີ້ສອງກຳ ຄັນມັນຍາວຈັກຄືບໜຶ່ງ ແຮ່ງຊິສຳລະ ແຮ່ງຊິງາມເນາະ ໄມ້ຈັກບາດໜຶ່ງນີ້ ຈັກທິດໜຶ່ງນີ້ ມາຫານີ້ພີ່ນ້ອງ ແຕ່ຊິຄັກນີ້ ມີແຕ່ຕູດໃຫຍ່ໆ ມີແຕ່ແໜງໃຫຍ່ໆ ຫາກະແຕກ ມາອັນນີ້ກໍມັນກໍຊິຫຼາຍຄືກອງກີ້ເດ້ພີ່ນ້ອງ ນີ້ມັນຫາກແຮ່ງສັ້ນໂພດ ນີ້ເບິ່ງແດ່ ນີ້ ເບິ່ງແດ່ ເບິ່ງແດ່ ງາມຂະໜາດ ພີ່ນ້ອງ ມັນຫາກະແຕກນະ ເບິ່ງແດ່ ນີ້ ປຸຕຸປຸຢູ່ ຕັ້ງຫາກະແຕກຄັກອີ່ຫຼີໜໍ່ໄມ້ນະ ວັນນີ້ຍາວຊ້ຳ ເສຍດາຍເດ້ ຄັນຍາວນີ້ ໂອ້ຍ ສ່ຳຊິເອົາ ເບິ່ງແດ່ ຕາມຂໍນະພີ່ນ້ອງ ໂອ້ ໂອ້ ນອກວັນນີ້ຍາວ ມັນຫາກະແຕກ ນີ້ພີ່ນ້ອງ ໜໍ່ໄມ້ ໜໍ່ໄມ້ ກອຍມັນຊຸ່ມຢູ່ເດ້ ເປັນຕຽງຫັກໜໍ່ໄມ້ຢູ່ນີ້ ຫັກມັນຫາກະພົ້ນນະ ເບິ່ງແດ່ ກໍຫາກະແຕກ ເສຍດາຍຕ້ອງຫາກະແຕກ ນີ້ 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 ຊຸ່ມຄັກເລີຍ ນີ້ພີ່ນ້ອງ ນີ້ ງາມບໍ່? ງາມ ງາມ ຕົວຫາກະເປັນກະປຸດຂຶ້ນນີ້ກະ ໂອ້ຍ ມັນກໍພີ່ນ້ອງນີ້ ສະອອນ ສະອອນນີ້ ອີກສອງສາມມື້ ເອົາ ກະປຸດມັນ ຫາກະແຕກ ຜູ້ແໜງເທິງສີຂະຫຍາຍຢູ່ ອັນນີ້ແໜງເທິງຂ້າງ ນີ້ເອົາແໜງໜໍ່ໄມ້ກໍໄດ້ພີ່ນ້ອງເດີ ນີ້ສອງແໜງຕິດກັນ ເອົາແຕ່ຕະປູດມັນນັ້ນແຫຼະພີ່ນ້ອງ ປ້າ ໂອ້ ງາມອີ່ຫຼີ ເຫງົາໜຶ່ງນະ ສອງສາມຕະປູດ ຫາກະພົ້ນ ມັນຊຸ່ມ ຫາກະຊຸ່ມນຸ່ງເດ້ພີ່ນ້ອງ ສ່ຳຊິແກງ ເປັນຕາແກງ ຕະເປາະຕະແປະ ຖ້າປອກມັນກໍຊິເປັນຂາວໆ ຕະປຸດຕະຕິດ ພີ່ນ້ອງ ອ່ອນໆນະ ຄັກໄດ໋ ສັບຕົວນີ້ດູ ອ້າວ ພຸ້ນ ນີ້ ຄັກອີ່ຫຼີພຸ້ນ ກອບມືໜຶ່ງອີກແລ້ວຈ້າ ຕະປູດງາມຈ້າພີ່ນ້ອງ ນີ້ ພີ່ນ້ອງ ອອກຄັກເລີຍໜໍ່ໄມ້ນະ ງາມໆ ຕະປູດງາມໆ ພີ່ນ້ອງ ສັບປະງາມແທ້ ເບິ່ງແດ່ ເບິ່ງແດ່ ຟ້າວ ແຕ່ແໜງໃຫຍ່ໆ ສີສະບາບຢູ່ ຄັກເດ້ ຄັກເດ້ຈ້າ ຄັກເດ້ຈ້າ ເບິ່ງແດ່ ເບິ່ງແດ່ ຊ້ອນນຳຂ້ອຍບໍ່? ມື້ນີ້ພີ່ນ້ອງ ຄັກໆ ມານຳເບິ່ງແດ່ກວ່າ ພໍແຕ່ກໍຄັກໆ ພໍແຕ່ກໍຄັກໆ ພີ່ນ້ອງຈ້າ ວ້າຍ ເສຍດາຍແຕ່ມັນຫາກະໂພດອີ່ຫຼີເນາະ ເບິ່ງແດ່ ເບິ່ງແດ່ ໜໍ່ໄມ້ນະ ພໍດີມາກເລີຍຊັ້ນນະ ຜູ້ຢູ່ໃນພຸ້ນນະ ຊີ້ເຕັມຢູ່ ປ້າ ມື້ນີ້ມາຄັກໆໆ ພີ່ນ້ອງ ນີ້ພໍດີປອກມ່ວນສ່ຳນີ້ເນາະ ພໍດີປອກມ່ວນ ເບິ່ງແດ່ ແຕ່ລະ ເຈີກຳໃດມາກະ ໂອ້ຍ ສວຍຢູ່ ເບິ່ງແດ່ ງາມອີ່ຫຼີ. ນີ້ພີ່ນ້ອງ ມີແຕ່ແໜງງາມໆ ອີກແລ້ວ ຄັກເດ້ໜໍ່ໄມ້ນະ ເບິ່ງແດ່ ເບິ່ງແດ່ ແຕ່ແໜງງາມໆ ຮັກໆໆໆ ຄັນພວກຕົວນີ້ມັນຊຸ່ມ ມັນອອກຄັກພີ່ນ້ອງ. ໂອ້ ແຕກຄັກອີ່ຫຼີ ມີແຕ່ແໜງງາມໆ ຄັກເດ້ ນີ້ ແໜງຍາວໆ ງາມໆ ເລີຍຈ້າ. ແໜງງາມໆ ເລີຍ ເບິ່ງແດ່ພີ່ນ້ອງ ເບິ່ງແດ່ ເອົາແຕ່ລະກໍນະ ໂອ້ຍ ສວຍຢູ່ ສ່ຳຊິງາມ ນີ້ ວ້າວ. ພີ່ນ້ອງ ໄດ້ຫຼາຍຢູ່ເດ້ ພີ່ ຈະເຕັມກະຕ່າເນຍ ມີແຕ່ແໜງງາມໆ ສະອອນ ຕົ້ນແໜງມັນງາມ ພີ່ນ້ອງ ນີ້ ເບິ່ງນີ້ ມື້ນີ້ມີແຕ່ແໜງງາມ ສວຍຢູ່ ວ່າຊິໄປສູ່ອຳມາລາແກງພີ່ນ້ອງ ແຊັດຫານາງຍັງບໍ່ໄດ້ຕອບຢູ່ຈ້າ. ໄດ້ຝາກບັນຍາກາດໄວ້ສ່ຳນີ້ລະຈ້າ. ຂອບຄຸນທີ່ຍັງຕິດຕາມ ຝາກກົດໄລກົດແຊໄດ້ເດີຈ້າ ພີ່ນ້ອງຈ້າ. ສະບາຍດີເດີ ທີ່ໄດ້ຫຼາຍໆ ພີ່ນ້ອງ. ຕະກ້າບັກໃຫຍ່ນີ້ ບາຍບາຍຈ້າ. ຜູ້ເຕັມກະຕ່າ. ສະບາຍດີເດີຈ້າ.